ສະຖາບັນຄົ້ນຄວ້າວິທະຍາສາດການສຶກສາ ຮ່ວມກັບກົມຂໍ້ມູນຂ່າວສານ ແລະ ຝຶກອົບຮົມ ຄະນະໂຄສະນາອົບຮົມສູນກາງພັກ ພົບປະແລກປ່ຽນບົດຮຽນກັນຫຼາຍດ້ານ. ໃນວັນທີ 20 ພຶດສະພາ 2025 ທີ່ຫ້ອງປະຊຸມສະຖາບັນຄົ້ນຄວ້າວິທະຍາສາດການສຶກສາ ຫຼື ສວສ ໄດ້ຈັດກອງປະຊຸມພົບປະແລກປ່ຽນກັບກົມຂໍ້ມູນຂ່າວສານ ແລະ ຝຶກອົບຮົມ ຄະນະໂຄສະນາອົບຮົມສູນກາງພັກ ກ່ຽວກັບການສ້າງຫຼັກສູດໄລຍະສັ້ນ ແລະ ໄລຍະຍາວ, ການຍົກລະດັບບຳລຸງກໍ່ສ້າງພະນັກງານໃນການຈັດຝຶກອົບຮົມທັງພາຍໃນ ແລະ ຕ່າງປະເທດ, ການພົວພັນປະສານງານ, ການບໍລິການ ແລະ ການບໍລິຫານວຽກງານຝຶກອົບຮົມ, ການນຳໃຊ້ເຕັກໂນໂລຊີເຂົ້າໃນການຮຽນການສອນ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ອຸທິດ ທິບມະນີ ຜູ້ຊີ້ນຳລວມ, ຮອງຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາ ພ້ອມດ້ວຍຄະນະ ແລະ ທ່ານ ວັນຕຸລາ ລັກນຸດ ຫົວໜ້າກົມຂໍ້ມູນຂ່າວສານ ແລະ ຝຶກອົບຮົມ ຄະນະໂຄສະນາອົບຮົມສູນກາງພັກ ພ້ອມດ້ວຍຄະນະ, ມີຄະນະພະແນກບໍລິຫານ ແລະ ຄົ້ນຄວ້າສັງລວມ, ຄະນະອຳນວຍການສູນ, ຂະແໜງ, ຮອງຂະແໜງ ແລະ ວິຊາການກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານ ອຸທິດ ທິບມະນີ ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ດີໃຈເປັນຢ່າງຍິ່ງ, ເຊິ່ງການພົບປະແລກປ່ຽນບົດຮຽນຄັ້ງນີ້ ແມ່ນເປັນການຜູກແໜ້ນຄວາມສາມັກຄີກັນພາຍໃນໃຫ້ແໜ້ນແຟ້ນ, ພາຍນອກໃຫ້ກວ້າງຂວາງ. ນອກນັ້ນຍັງເປັນການແລກປ່ຽນບົດຮຽນເຊິ່ງກັນແລະກັນ ເພື່ອໄປນຳໃຊ້ເຂົ້າໃນການປະຕິບັດໜ້າທີ່ວຽກງານຕົວຈິງໃຫ້ມີປະສິດທິພາບ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການນຳສະເໜີສະພາບລວມ, ທີ່ຕັ້ງ ແລະ ພາລະບົດບາດຂອງສະຖາບັນຄົ້ນຄວ້າວິທະຍາສາດການສຶກສາ, ວຽກງານການກໍ່ສ້າງຫຼັກສູດສຶກສາ, ເປັນຕົ້ນແມ່ນການພັດທະນາຫຼັກສູດການສຶກສາ, ສ້າງຕົ້ນສະບັບປຶ້ມແບບຮຽນ ແລະ ປຶ້ມຄູ່ມືຄູ, ການຝຶກອົບຮົມຄູ, ການທົດລອງການນຳໃຊ້, ການປະເມີນຜົນການສຶກສາ, ວຽກງານຍົກລະດັບບຳລຸງກໍ່ສ້າງພະນັກງານໃນການຈັດຝຶກອົບຮົມ ແລະ ການພົວພັນປະສານງານ, ການບໍລິການ ແລະ ການບໍລິຫານວຽກງານການຝຶກອົບຮົມ, ການນຳໃຊ້ເຕັກໂນໂລຊີເຂົ້າໃນການຮຽນການສອນ, ວຽກງານໂຄສະນາຂ່າວສານການສຶກສາ ແລະ ກິລາ ແລະ ວຽກງານອື່ນໆຕື່ມອີກ. ທັງນີ້ ໃນກອງປະຊຸມໄດ້ສົນທະນາ ແລະ ແລກປ່ຽນຄຳຄິດຄຳເຫັນແຕ່ລະຫົວຂໍ້ ເປັນຕົ້ນແມ່ນ ການບຳລຸງກໍ່ສ້າງຄູຝຶກໃນຂັ້ນສະຖາບັນ, ຂັ້ນຕອນການສ້າງຫຼັກສູດການຮຽນການສອນ, ງົບປະມານ ແລະ ການປະສານງານກັບພາກສ່ວນທີ່ກ່ຽວຂ້ອງໃນການສ້າງຫຼັກສູດ ແລະ ວຽກງານອື່ນໆ, ພ້ອມກັນຖອດຖອນບົດຮຽນ ແລະ ມີຄຳຄິດຄຳເຫັນຕໍ່ທິດທາງແຜນການໃນຕໍ່ໜ້າ ເພື່ອນຳໄປຈັດຕັ້ງປະຕິບັດໃຫ້ນັບມື້ນັບດີຍິ່ງຂຶ້ນ.